ສປ ຈີນ ກຽມເພີ່ມຫຼັກສູດປັນຍາປະດິດ AI ເຂົ້າໃນລະບົບການຮຽນການສອນ ນັບແຕ່ຊັ້ນປະຖົມຂຶ້ນໄປ. ສຳນັກຂ່າວບລູມເບີກລາຍງານວັນທີ 9 ມີນາ 2025 ວ່າ ຕາມການປະກາດຂອງຄະນະກຳມະການສຶກສາທິການເມືອງປັກກິ່ງໄດ້ລະບຸວ່າ ເລີ່ມວັນທີ 1 ກັນຍາເປັນຕົ້ນໄປ, ໂຮງຮຽນລັດທຸກແຫ່ງຈະເປີດສອນຫຼັກສູດປັນຍາປະດິດຢ່າງໜ້ອຍ 8 ຊົ່ວໂມງຕໍ່ສົກຮຽນ. ແຕ່ລະໂຮງຮຽນສາມາດຈັດຕັ້ງການສອນໃນຮູບແບບຫຼັກສູດສະເພາະ ຫຼື ປະສົມປະສານກັບຫຼັກສູດທີ່ມີຢູ່ແລ້ວ ເຊັ່ນ ເຕັກໂນໂລຊີຂໍ້ມູນຂ່າວສານ ແລະ ວິທະຍາສາດ. ວັນທີ 5 ມີນາຜ່ານມາ, ທ່ານ ຫວຍ ຈິນຜິງ ລັດຖະມົນຕີວ່າການກະຊວງສຶກສາທິການຈີນ ຖະແຫຼງຕໍ່ກອງປະຊຸມສະພາປະຊາຊົນແຫ່ງຊາດວ່າ ການປະຕິບັດເຕັກໂນໂລຊີທີ່ນຳພາໂດຍ AI ຈະສ້າງໂອກາດທີ່ດີສຳລັບການສຶກສາ ແລະ ຈະມີການເຜີຍແຜ່ເອກະສານໃນທ້າຍປີນີ້. ນອກຈາກນີ້, ລັດຖະບານຈີນຍັງໄດ້ເລັ່ງນະໂຍບາຍຊຸກຍູ້ໃຫ້ບໍລິສັດເຕັກໂນໂລຊີໃຫ້ລົງທຶນຢູ່ພາຍໃນປະເທດຕື່ມອີກ, ໂດຍທະນາຄານກາງຈີນກ່າວວ່າ ຈະສ້າງແພລດຟອມພັນທະບັດໃໝ່ ເພື່ອເຮັດໃຫ້ບໍລິສັດເຕັກໂນໂລຊີອອກພັນທະບັດພາຍໃນປະເທດງ່າຍຂຶ້ນ, ໂດຍເງິນທີ່ໄດ້ສາມາດນຳໄປໃຊ້ພັດທະນານະວັດຕະກຳ, ການລະດົມທຶນໂຄງການ ແລະ ການຄວບຄຸມກິດຈະການ M&A ຫຼັງຈາກບໍລິສັດເຕັກໂນໂລຊີຂອງຈີນເຊັ່ນ ອາລີບາບາ, ເທັນເຊັນ ແລະ ໄບດູ ມີແນວໂນ້ມທີ່ຈະອອກພັນທະບັດໃນຕະຫຼາດຕ່າງປະເທດຫຼາຍຂຶ້ນ ເພາະເຂົ້າເຖິງເງິນທຶນໄດ້ງ່າຍກວ່າພາຍໃນປະເທດ.